ບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຕອນນີ້ໄດ້ເວລາແຫ່ເຂີຍແລ້ວເນາະ ເຈົ້າບ່າວມາຈາກເຊໂນ ເຈົ້າສາວສະຂຶ້ນເໜືອເຮົາ. ເພິ່ນຢາກຖ່າຍຮູບ. ກຳລັງເລີ່ມຊິໄດ້ເວລາແລ້ວພີ່ນ້ອງ ໄດ້ເລີກໄດ້ຍາມແລ້ວເນາະ ເກັບບັນຍາກາດກ່ອນ. ອັນນັ້ນຜູ້ເຖົ້າລະຍັບລົງໄປເນາະ ມາພີ້ແມ່. ສຽງກໍບໍ່ດັງເນາະ ທາງເຊໂນນີ້ເນາະ ສຽງດັງໆ ແດ່ເດີ. ຕອນນີ້ແຫ່ເຂີຍຢູ່ເດີພີ່ນ້ອງ ງານແຕ່ງຢູ່ບ້ານສະຂຶ້ນເໜືອ ເມືອງຈຳພອນ ແຂວງສະຫວັນນະເຂດ ວັນທີ 23 ເດືອນ 4 ປີ 2026 ໄດ້ເລີກໄດ້ງາມໄດ້ຍາມແລ້ວ ກະຈັ່ງຊັ້ນລະບໍ່ເນາະ. ທາງນີ້ກໍຕ້ອນຮັບບໍ່ໄດ້ຂອງງ່າຍເດ້ພີ່ນ້ອງ ຖ້າຮັບເຂີຍເນາະ ໃນເມື່ອເຂີຍມາຮອດແລ້ວ ທາງພໍ່ເຖົ້າແມ່ເຖົ້າກໍຮັບບໍ່ໄດ້ງ່າຍ. ປະຕູກໍຫຼາຍເດ້ພີ່ນ້ອງ. ປະຕູນີ້ ປະຕູນີ້ກໍມີແຕ່ຜູ້ສາວໆ ເນາະ. ທາງຝ່າຍເຈົ້າບ່າວນີ້ກໍຫຼາຍພໍສົມຄວນຢູ່ເນາະ. ພີ່ນ້ອງສູ່ຜູ້ສູ່ຄົນ ຕອນນີ້ທາງເຈົ້າບ່າວເດີນທາງມາຮອດປະຕູເຮືອນປະຕູຊານແລ້ວເນາະ. ຕອນນີ້ຫຼັງຈາກແຫ່ມາຮອດບ້ານສະຂຶ້ນແລ້ວເດີພີ່ນ້ອງ. ເຂີຍແຫ່ມາຈາກເຊໂນເນາະ ມາສູ່ສາວສະຂຶ້ນເໜືອ ເມືອງຈຳພອນ ແຂວງສະຫວັນນະເຂດເຮົາ. ເຄີຍເດີນທາງມາຮອດເຮືອນຮອດຊານ. ແກ່ແນວໂຮມເນາະ. ງານດອງມື້ນີ້ກໍວັນທີ 23 ເດືອນ 4 ປີ 2026 ເດີພີ່ນ້ອງ. ເຈົ້າບ່າວມາຈາກເຊໂນ ເຈົ້າສາວສະກຶນເໜືອ. ມາຮອດມາເຖິງແລ້ວ. ໃສ່ໃຫ້ມັນຕິດເດີ ໃສ່ໃຫ້ມັນຕິດ. ໃບພູມາມອບ ມອບນຳກັນ. ອັນນີ້ທຽນນີ້ມອດບໍ່? ເອີ ມອດ. ໃບພູ ໃບພູ ຝ່າຍຊາຍເດີ ກິນກະໂຕກກັນເດີ. ຝ່າຍຊາຍເສື້ອກະຖື ກະໂຕກກະຖືເນາະ ເລື່ອງ ຕອນນີ້ຫຼັງຈາກແຫ່ເຂີຍມາຮອດເຮືອນທາງເຈົ້າສາວ ທາງເຮືອນທ່ານເວັນແລ້ວເນາະ ຕອນນີ້ກະທາງເຈົ້າພາບປູ່ຍ່າເນາະ ສອງກ້ຳສອງຝ່າຍກຳລັງຊິເຂົ້າສູ່ພິທີຕາມຮີດຄອງປະເພນີລາວເຮົາເນາະ. ຕອນນີ້ກະສຽງຊວດໆແດ່ ຊວດໆແດ່ໜ້ອຍໜຶ່ງເດີພີ່ນ້ອງເດີ. ເຖົ້າແກ່ແນວໂຮມເພິ່ນກະກຳລັງເຂົ້າສູ່ພິທີແລ້ວບາດນີ້ເນາະ. ໝໍສູດບ້ານສະຄືນນີ້ກະເບີໜຶ່ງກະແມ່ນນີ້ແຫຼະ ພໍ່ສອນ. ສະບາຍດີ. ໂດຍ ໂດຍ. ຊາຍກະໄດ້ນຳເອົາເຂີຍເນາະ ໝໍສູດ ມາ ໂອ້ ແນ່ນອນເດີພີ່ນ້ອງ ຖ້າຟັງເດີ. ພຽງໄທເນາະ ກະເປັນທີ່ຮຽບຮ້ອຍ ແລ້ວກະນັ່ງໃຫ້ມັນສະເໝີກັນເດີ ເຊິ່ງພາຂວັນຂອງໃຜຂອງລາວ ເອົາຍັບນັ່ງ ຍັບນັ່ງງາມໆ ເພື່ອຊິຈົບພິທີນີ້ກະບໍ່ງ່າຍປານໃດດອກ. ພີ່ນ້ອງ ທາງຍາດພີ່ນ້ອງເນາະ ສອງກ້ຳສອງຝ່າຍກຳລັງມາສະແດງຄວາມຍິນດີນຳຄູ່ບ່າວສາວ ບ່າວເຊໂນ ສາວສະຄືນໃຕ້ ເອີຍ ສາວສະຄືນເໜືອ ແຂວງສະຫວັນນະເຂດ. ມາຂໍອະນຸຍາດຜ່ານໃບຍ້ອນຍື່ນກັບແຕ່ງດອງ ຫຼືວ່າໃບຕ່າງໆ ມາຕິດປະນີ້ເລີຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ແລະ ວັດທະນະຖາວອນ. ພວກເຮົາຫົວໜ້າໜ່ວຍອຳນາດການປົກຄອງບ້ານ ເຖົ້າແກ່ແນວໂຮມ ເພດຍິງ ພ້ອມດ້ວຍເຈົ້າຄຸນລຸງຕາທັງສອງຝ່າຍ ທັງຝ່າຍຍິງ ແລະ ຝ່າຍຊາຍ ເພື່ອເຮັດໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍອີງໃສ່ຄວາມມັກຮັກລະຫວ່າງຍິງ ແລະ ຊາຍ. ຂຶ້ນ 7 ຄ່ຳ ພ.ສ. 2000 ເດືອນ 6 ລາວ ພ.ສ. 2569 ຈຶ່ງໄດ້ພ້ອມພຽງກັນຈັດພິທີສ້າງຄອບຄົວໃໝ່ໃຫ້ແກ່ທ້າວຂັນຕີ ອາຍຸ ອາຊີບພະນັກງານ ເຊິ່ງເປັນບຸດຂອງທ້າວດວງໃຈ ແລະ ນາງສີເມືອງ ກຳລັງອ່ານປະຫວັດ ບ້ານຈະເລີນສຸກ ເມືອງອຸທຸມພອນ ສະຫວັນນະເຂດ ແຕ່ງກັບນາງສີຍາພອນ ສາພູວົງ ອາຍຸ 18 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວກະເລັນ ແລະ ນາງຕ້າ ປັດຈຸບັນຢູ່ໜ່ວຍ 04 ບ້ານສະຂຶ້ນເໜືອ ຈຳພອນ ສະຫວັນນະເຂດ. ສິນສອດຄ່າດອງທັງໝົດ ລວມມີເງິນຢູ່ 50 ລ້ານກີບ ຄຳໜັກ 2 ບາດ 2 ສະລຶງ ຫຼືວ່າເບ້ຍໜຶ່ງ ໄທບ້ານໄທເຮົາຮ້ອງເດີ. ງົວໜຶ່ງໂຕ ເບຍ 20 ລັງ ເຂົ້າພ້ອມມື້ແຕ່ງນີ້ສະແດງວ່າ 20 ລ້ານກີບ ຄຳໜັກ 1 ບາດ ງົວໜຶ່ງໂຕ ເບຍ 20 ລັງ ຍັງຄ້າງໄວ້ 30 ລ້ານກີບ ຄຳໜັກ 1 ບາດ 2 ສະລຶງ ງົວບໍ່ມີ. ຖ້າຢູ່ໝັ້ນແກ່ນນຳກັນລະແມ່ນບໍ່ໄດ້ທີ່ ຖ້າໜີປະຮ້າງໄປທາງທີ່ບໍ່ຖືກຕ້ອງ ລະແມ່ນຊິໄດ້ຖາມເອົານຳຜູ້ປົກຄອງ ຫຼືວ່າຜູ້ເປັນພໍ່ເປັນແມ່. ຊັບເດີມໃນເວລາມາສ້າງຄອບຄົວໃໝ່ ທ້າວອັນນີ້ມີພຽງແດ່ ຊັບເດີມ ຊັບເດີມເນາະ ຂອງທ້າວອັນນີ້ທີ່ໄດ້ມີຫຍັງແດ່? ມີບໍ່? ມີບໍ່? ຜູ້ຍິງມີຫຍັງຈະມາສູ່? ມີກີບເກົ່າ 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 ບໍ່ໄດ້ປະໄດ້ວາງແລ້ວເນາະ. ບາດນີ້ຖ້າກໍລະນີຍິງນີ້ຊາຍ ຊາຍນີ້ຍິງເນາະ ກໍອີງຕາມເຫດຜົນມັນແຫຼະເນາະ ກັບຜູ້ຊາຍນີ້ ນີ້ຢ້ອມໄປໄມ້ສາມເທົ່າພຸ້ນໃດ໋. ດັ່ງນັ້ນ ທາງພວກເຮົາ ໂຄດວົງລຸງຕາທັງສອງຝ່າຍ ພ້ອມທັງອົງການອຳນາດການປົກຄອງພື້ນຖານ ແລະ ອົງການຈັດຕັ້ງອ້ອມຂ້າງ ຈຶ່ງໄດ້ຊ້ອງໜ້າ ມາຮອດນີ້ ໃບນ້ຳຕານນີ້ກໍໄດ້ສິ້ນສຸດລົງ ມີບ່ອນໃດຜິດ ບ່ອນໃດບໍ່ພໍ ກໍຂໍໃຫ້ອະນຸຍາດທາງເຈົ້າດອງສອງຊັ້ນຕື່ມເຕີມເດີ. ເຮັດແນວໃດ? ຄຳເທເດີວ່າຊັ້ນ. ສະບາຍດີພີ່ນ້ອງ ສູ່ຄົນ ກ່ອນຊິສວມນີ້ກໍຫອມແກ້ມ ເຈົ້າບ່າວກັບເຈົ້າສາວນະ ສວມຄຳເນາະ ຫຼືວ່າສີສອຍໃຫ້ເຈົ້າສາວ. ເອົານົບເອົາຫຼານ ເອົານົບເອົາ. ຖືກແລ້ວ ຄວາມໃສ່ຜົວ ເງີຍກັນລະເບີດທະເລີທະເລີ ຄືຈັ່ງວ່າບໍ່ຄ່ອຍລຳແຍງກັນ. ກ້ອງກໍຕ້ອງຈັກໜ້ອຍ. ມື້ນີ້ເນາະ ທັງເຖົ້າທັງແກ່ ທັງພໍ່ທັງແມ່ ທັງນ້າທັງນາຍ ທັງແກ່ທັງດອງ ທັງສອງກ້ຳສອງພາຍ ໄດ້ທຳລາວາສີໃຫ້ແກ່ລູກສາວຫຼານເຂີຍນີ້ແລ້ວເນາະ ມາຊົມສູ່ຢູ່ສ້າງນຳເຮົາ ມາຮອດແລ້ວ ທັງພໍ່ຕາ ທັງພໍ່ລິມແມ່ຕາ ພ້ອມດ້ວຍພໍ່ແມ່ອາວາປ້າລຸງທັງໝົດເນາະ ຫຼານນາຍ ໄດ້ມີພາເຂົ້າພາຂວັນ ຊິໄດ້ທຳລາວາສີໃຫ້ແກ່ຄູ່ສົມລົດໃໝ່. ຈັ່ງຊັ້ນແລ້ວ ຜູ້ຂ້າເອງມາຮອດທຸກມື້ນີ້ເນາະ ກະຊິໄດ້ ໃຈໃຫ້ແກ່ຄູ່ສົມລົດໃໝ່ ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສະມັນຕາ ຈັກກະວາເລສຸ ອັດຕະຣາຄັດສັນຕຸ ເທວະຕາ ສັດທະມັງ ມຸນິຣາຊັສສະ ສຸນັນຕຸ ສັກກະໂມກຂະທັງ. ສັກເຂ ກາເມ ຈະ ຮູເປ ກິລິສິຂາຣາຕະເຕ ຈັນຕະລິກເຂ ວິມາເນ ທີເປ ລັດເຖ ຈະ ຄາເມ ຕະໂຣ ວະນະ ຄະຫະເນ ເຄຫະວັດຖຸມິ ເຂເຕ ພູມມາ ຈາຍັນຕຸ ເທວາ ສະລະທະລະວິສະເມ ຍັກຂະຄັນທະພະນາຄາ ຕິດສັນຕາ ສັນຕິເກຍັງ ມຸນິວະຣາຈານັງ ສັດທະໂວ ເມ ສຸນັນຕຸ ສຸນັນຕຸ ໂພນໂຕ ເຍ ເທວາ ທຸລາເທພະຍຸດາເຈົ້າທັງຫຼາຍ ອັນໄດ້ຍັງຢູ່ທຸກໝູ່ໄມ້ໄຜ່ພະນອມ ທຸກທີ່ຫ້ອມ ແລະ ເທື່ອນຖ້ຳ ທຸກທາງນ້ຳ ແລະ ວັງປ່າ ທຸກອະລັນຍາ ຖ້ວຍເທບໃນຂົງເຂດໄພສົນ ໃນມົນທົມທົ່ວປະເທດ ເຂດໃຕ້ຫ້ອງດີຜີ ທາງເໜືອຟ້າໃຕ້ຟ້າດ່າງ ທາງຝັ່ງຊ້າຍກຸງສີອະຍຸດທະຍາ ທາງພາຍຂວາແດນຫວຽດນາມເປັນເຂດ ທຸກເຂດທ້ອງໃນຫ້ອງພະສຸທາ ມີລຸກຂະເທວະດາ ພູມມາເທວະດາ ອາກາສະເທວະດາ ແລະ ມະເຫສັກຂະເທວະດາ ເປັນເຄົ້າກັບທັງເທບພະເຈົ້າ ພູເພົາວັດວາອາຮາມ ພະທາດເຈດີ ຕົ້ນສີມຫາໂພດ ແກ້ວໂກດ ຈຸລະມະນີ ເທວະດາ ຕັ້ງທີ່ສະຖານ ເຈົ້າບ້ານເຈົ້າເມືອງ ໂປດຊາບພວກຂ້ານ້ອຍທັງຫຼາຍ ໃນຄອບຄົວທ່ານເລັນນາງຕາ ພ້ອມດ້ວຍວົງສາຄະນະຍາດ ທັງຢູ່ໃກ້ ແລະ ຢູ່ໄກ ພ້ອມດ້ວຍແກ້ວດອງສອງຊັ້ນ ໄດ້ພ້ອມພຽງກັນມາທຳພິທີບາສີສູ່ຂວັນໃຫ້ແກ່ຄູ່ສ້າງຄູ່ສົມລົດໃໝ່. ດັ່ງນັ້ນ ພວກໝູ່ຂ້ານ້ອຍທັງຫຼາຍຈຶ່ງຂໍອາລາທະນາອັນເຊີນເທບພະຍູດາເຈົ້າທັງຫຼາຍ ຈົ່ງສະເດັດລົງມາຮ່ວມທຳພິທີ ນະ ພູມະສະຖານທີ່ນີ້ໝົດທຸກຕົນທຸກອົງນັ້ນກໍຂ້າເທີນ. ພຸດທັງ ທຳມັງ ສັງຄັງ ອາຍຸ ວັດທະນັງ ເຕ ຈີວິຕັງ ຍາວະ ນິບພານັງ ສະລະນັງ